ປາດໂທ້ ພີ່ນ້ອງ FC ແຟນຄລັບ ຂ່າວດີທີ່ສຸດຕັ້ງແຕ່ມີກູ້ໄພໃນປະເທດລາວມາ. ລ່າສຸດ ປອນ ຈັກກຣິດ ໄດ້ຕັດສິນໃຈເນາະ ຂະຫຍາຍສາຂາກູ້ໄພສາຍທານຂອງເພິ່ນມາຍັງປະເທດລາວ ຕາມຄຳຂໍຂອງພີ່ນ້ອງຊາວລາວແລ້ວ. ສະບາຍດີ FC ແຟນຄລັບ, ຕໍ່ນີ້ໄປພວກເຮົາຈະບໍ່ໄດ້ໃຊ້ເງິນຫຼາຍເນາະ, ບໍ່ມີກູ້ໄພທີ່ຈະມາເກັບເງິນແພງສຳລັບການສົ່ງພີ່ນ້ອງປ້ອງປາຍ ຜູ້ເຈັບຜູ້ເປັນເນາະ ຜູ້ເສຍຊີວິດ ກັບຄືນຖິ່ນຖານບ້ານລຳເນົາຂອງຕົນເອງ ທ່ານຜູ້ຊົມ. ເຊິ່ງທີ່ຜ່ານມານີ້ ຂ້ອຍກໍເຄີຍເຈີຍາດຕິພີ່ນ້ອງ ຄົນຮັກຄົນແພງກັນ ເອົາມາປົວຢູ່ທາງວຽງຈັນເນາະ, ໃສ່ອົກຊີແລ້ວ ຖືວ່ານັບຖອຍຫຼັງ. ຜົນສຸດທ້າຍເປັນຈັ່ງໃດ? ກວ່າຈະໄດ້ລົດໄປສົ່ງຮອດຫຼວງພະບາງ ພວກເຈົ້າວ່າເທົ່າໃດ? 17 ລ້ານ. 17 ລ້ານນີ້ ຕີໄປໂລດ 20,000 ປາຍ. 20,000 ປາຍ ສຳລັບຄົນລາວພວກເຮົາແລ້ວ ມັນກິນເລືອດກິນເນື້ອກັນໄດ໋ ທ່ານຜູ້ຊົມເອີຍ. ຈາກເດີມນະ ຄົນນະສູນເສຍຄົນຮັກໃນຄອບຄົວໄປແລ້ວ ຍັງມາສູນເສຍຊັບອີກຕື່ມ. ອັນນີ້ເວົ້າເຖິງເລື່ອງລົດຢູ່ທາງໂຮງໝໍເດີ, ແຕ່ວ່າບໍ່ໄດ້ວ່າໂຮງໝໍໃດ. ແຕ່ຂ້ອຍບໍ່ແນ່ໃຈວ່າກູ້ໄພລາວຂອງພວກເຮົານີ້ນະ ເວລາເຂົາເຈົ້າຮັບສົ່ງຜູ້ທີ່ດັບໄປແລ້ວນີ້ ເຂົາເຈົ້າເອົາກັນເທົ່າໃດ? ໂຕນີ້ຂ້ອຍບໍ່ຮັບຊາບ, ແຕ່ຂ້ອຍເຊື່ອວ່າເຂົາເຈົ້າຕ້ອງມີການເກັບເອົາແນ່ນອນເນາະ, ແຕ່ວ່າອາດຈະຖືກກວ່າໂຮງພະຍາບານ ຖືກກວ່າໂຮງໝໍບໍ່? ອັນນີ້ຂ້ອຍບໍ່ແນ່ໃຈ. ແຕ່ວ່າກູ້ໄພສາຍທານເນາະ ຂອງປອນ ຈັກກິດ ຂ້ອຍເຊື່ອວ່າຄັນຖ້າມາເປີດຢູ່ລາວ ຄົນລາວເຮົາຈະໄດ້ເສຍເງິນໜ້ອຍທີ່ສຸດ ຫຼືວ່າອາດຈະບໍ່ໄດ້ເສຍເລີຍກໍເປັນໄປໄດ້. ເພາະວ່າຫຍັງ? ເພາະທຸກຄັ້ງທີ່ປອນ ຈັກກິດ ລາວໄປສົ່ງຜູ້ທີ່ດັບໄປແລ້ວຫັ້ນນະ ຢູ່ທາງຝັ່ງໄທນີ້ ຖ້າຂ້ອຍຈຳບໍ່ຜິດ ລາວຊິເອົາໜ້ອຍທີ່ສຸດ ເອົາບາດໜຶ່ງບໍ່ ຫຼືວ່າເອົາ 20 ບາດບໍ່? ອັນນີ້ຂ້ອຍບໍ່ແນ່ໃຈ ປະມານນີ້ແຫຼະ ບໍ່ເກີນນີ້ ທ່ານຜູ້ຊົມ ບໍ່ເກີນນີ້. ນີ້ ດຽວນີ້ອອກແບບໂລໂກ້ມາຕິດໃສ່ລົດເປັນລັກສະນະນີ້ແລ້ວ ເຫັນບໍ່? ມີທຸງຊາດລາວພ້ອມ ທຸກຄົນເອີຍ. ແລະ ປອນ ຈັກກິດ ກໍໄດ້ມາເຄື່ອນໄຫວວ່າ ພີ່ນ້ອງທາງ ສປປ ລາວ ວ່າຊັ້ນເດ ບອກໃຫ້ຂ້ອຍໄປເປີດສາຂາຢູ່ທີ່ປະເທດລາວ ດ້ວຍຕອນນີ້ ວ່າຊັ້ນເດ ດ້ວຍຕອນນີ້ຂ້ອຍຮັບຊາບແລ້ວ ແລະ ກຳລັງປຶກສາຜູ້ໃຫຍ່ເພື່ອຈັດຕັ້ງທີ່ປະເທດລາວໄດ້ຖືກຕ້ອງ. ຂອບໃຈຜູ້ຫຼັກຜູ້ໃຫຍ່ດ້ວຍຄັບ ວ່າຊັ້ນ. ແລ້ວກໍໃສ່ທຸງລາວ ໃສ່ທຸງໄທ ແລ້ວກໍແທັກໄປໃຫ້ອິນເຕີ ບຸນມາ ບຸນນາໂຄ ຫຼືວ່າຈະໃຫ້ອິນເຕີເປັນຜູ້ດູແລ ເປັນຜູ້ຄວບຄຸມ ແລ້ວກໍອາດຈະມີສີ່ຫ້າຕຸນຢູ່ທາງເມືອງລ່ອງແຈ້ງ ທີ່ກຳລັງຈະໄປຝຶກຝົນຕົນເອງຢູ່ທາງປະເທດໄທ ອາດຈະມາເປັນກຳລັງຫຼັກ ຮ່ວມທີມກັນກັບອິນເຕີ ບຸນນາໂຄ ກໍເປັນໄປໄດ້. ອັນນີ້ຄືປະມານ 4 ຊົ່ວໂມງເນາະ ທ່ານຜູ້ຊົມ. ແລ້ວຫຼັງຈາກນັ້ນ ຜ່ານມາອີກບໍ່ກີ່ເທົ່າໃດຊົ່ວໂມງນະ ທາງປອນ ຈັກກິດ ອອກແບບໂລໂກ້ໂຕນີ້ມາລຽບຮ້ອຍແລ້ວ ເຫັນບໍ່? ເປັນຊື່ນີ້ເປັນໜັງສືລາວເປັນທີ່ຮຽບຮ້ອຍ. ຫວ່າງກີ້ນີ້ຍັງບອກວ່າປຶກສາຫາລືກັບຜູ້ຫຼັກຜູ້ໃຫຍ່ສາກ່ອນ. ມາບັດນີ້ນີ້ ອອກມາແລ້ວ ໂລໂກ້ອອກມາແລ້ວ, ນັ້ນໝາຍຄວາມວ່າຕັດສິນໃຈພຽງແຕ່ບໍ່ຮອດຊົ່ວໂມງດຽວເດ້ທຸກຄົນ. ສະມາຄົມສາຍທານ ປາດເນາະ. ອັນນີ້ເປັນອີ່ຫຍັງກໍ ເຂົາເອີ້ນວ່າທົດສະກັນບໍ່? ກຳກະບອງ. ໂອ້ ແລ້ວກໍທັງສາກຫຼັງເປັນທຸງຊາດລາວທຸກຄົນ, ພື້ນຫຼັງເປັນທຸງຊາດລາວ. ໂອ້ໂຫ ເນີ້ຍນະ. ແລ້ວພ້ອມກັບຂຽນວ່ານີ້ ຊິອ່ານໃຫ້ຟັງເດີ ຂຽນວ່າ ຍິນດີຕ້ອນຮັບເຂົ້າສູ່ຄອບຄົວສາຍທານ ດັ່ງສາຍນ້ຳທີ່ບໍ່ມີວັນຢຸດໄຫຼ. ຂ້ອຍບໍ່ໄດ້ໄປບໍລິຫານທີ່ ສປປ ມອບອຳນາດໃຫ້ທາງປະເທດລາວເປັນຄົນຈັດການ. ແຄ່ມີພວກຜົມເປັນທີ່ປຶກສາ ແລະ ແນະນຳ ສະໜັບສະໜູນງານກັນ ວ່າຊັ້ນເດ ຄວບຄຸມ ເຈດຕະນາລົມອຸດົມການ ງານດ້ານອາສາໃຫ້ໄປໃນທິດທາງດຽວກັນ ທັງປະເທດໄທ ແລະ ປະເທດລາວ. ເຫັນບໍ່ລະ? ກູ້ໄພສາຂາປະເທດລາວ, ກູ້ໄພສາຍທານສາຂາປະເທດລາວ ຄືບໍລິຫານແນວທາງຄືມາດຕະຖານດຽວກັບປະເທດໄທ. ນັ້ນໝາຍຄວາມວ່າທຸກຄັ້ງທີ່ຂ້ອຍເຫັນປອນຈັກກິດນະ ເວລາລາວໄປສົ່ງຮ່າງຄົນໄຮ້ວິນຍານນະ ໄປສົ່ງນະ ທາງຄອບຄົວເຂົາເຈົ້າກໍຊິເອົາເງິນໃສ່ຊອງມາໃຫ້, ຜູ້ມີຫຼາຍກໍໃສ່ຫຼາຍ ພັນ 2000 3000 4000 ລາວກໍຊິຈັບເອົາຊອງນັ້ນອອກ ລາວກໍມາຂີ້ເບິ່ງ ມາເປີດເບິ່ງ ເປີດເບິ່ງແລ້ວ ລາວກໍເບິ່ງ ໂອ້ ເທົ່າໃດນີ້ນະ. ບາງທີເຈົ້າພາບກໍບອກເທົ່ານັ້ນເທົ່ານີ້ ລາວກໍບໍ່ເອົາ ລາວກໍເອົາສົ່ງຄືນ. ລາວກໍຂໍເທົ່າໃດເກາະ 20 ບາດບໍ? ຄັນຖ້າຂ້ອຍຈຳບໍ່ຜິດນະ ປະມານ 20 ບາດ ທ່ານຜູ້ຊົມ. ຄັນບໍ່ 20 ບາດກໍຊິແມ່ນ 1 ບາດ. ຂ້ອຍກໍລືມໄປເບິ່ງຂໍ້ມູນ ແຕ່ກ່ອນໜ້ານີ້ຂ້ອຍໄດ້ເຫັນຢູ່. ຄວາມຈິງຂ້ອຍຮູ້ຈັກປອນຈັກກິດມານີ້ ໂອ້ ກໍປະມານ 2 ປີແລ້ວໄດ໋ 2 ປີ. ເບິ່ງຕັ້ງແຕ່ຕອນຍັງບໍ່ທັນເກີດດຣາມານຳລາວ ແລ້ວຫຼັງໆມາເກີດດຣາມາຊ່ວງໜຶ່ງຫັ້ນ ແລ້ວກະຊາໄປແລ້ວ ທ່ານຜູ້ຊົມເອີຍ. ລາວເອົາໜ້ອຍທີ່ສຸດ ຄັນກໍລະນີວ່າບໍລິຫານແບບດຽວກັນ ອຸດົມການອັນດຽວກັນ ນັ້ນໝາຍຄວາມວ່າ ຄັນເປັນເງິນກີບກໍຊິເອົາ 1000 ກີບ ເອົາ 10,000 ກີບ ຕໍ່ການສົ່ງຄັ້ງໜຶ່ງບໍ? ໄລຍະທາງນີ້ບໍ່ກ່ຽວເລີຍ ເຫັນລາວສົ່ງຢູ່ປະເທດໄທ. ແມ້ກະທັ່ງມາສົ່ງນ້ອງແຮມ ຄົນລາວເຮົາທີ່ໄປດັບຢູ່ທາງປະເທດໄທພຸ້ນ ແຟນເພິ່ນເຮັດໃຫ້ນະ ເອົາມາສົ່ງຮອດລາວພີ້ ລາວກໍບໍ່ໄດ້ເອົາເດ້ຄ່າຫຍັງ ທ່ານຜູ້ຊົມເອີຍ ສົ່ງດ້ວຍຈິດດ້ວຍໃຈນະ. ຄັນຖ້າເປັນແບບນີ້ນີ້ ຟັງໃຫ້ດີນະ ກູ້ໄພຢູ່ໃນປະເທດລາວທີ່ເປັນຄົນລາວເຮັດປັດຈຸບັນນີ້ນະ ຄັນວ່າມີການເອົາຄ່າບໍລິການ ຄ່າບໍລິໂກງອີ່ຫຍັງຕ່າງໆເນາະ ມີການເອົາຄ່າບໍລິການ ບໍ່ແມ່ນໂກງດອກ ຄ່າບໍລິການຕ່າງໆ ແລ້ວລາຄາສູງ ຕຽມເຈັ້ງໄດ້ເລີຍ. ຖ້າສາຍທານເຮັດຮູບແບບດຽວກັນກັບຢູ່ປະເທດໄທ ເອົາໜ້ອຍດຽວພໍເປັນພິທີ ສົ່ງດ້ວຍຈິດດ້ວຍໃຈ ເພາະເຮົາຄືກູ້ໄພອາສາ ຈິດອາສາກູ້ໄພ. ຂໍສະແດງຄວາມຍິນດີກັບພີ່ນ້ອງຊາວລາວອີກຄັ້ງໜຶ່ງໃນທ້າຍຄລິບນີ້ ແລະກໍຂໍຂອບອົກຂອບໃຈປອນຈັກກິດເນາະ ຫົວໜ້າສະມາຄົມສາຍທານແຫ່ງປະເທດໄທ ໄດ້ຕັດສິນໃຈພຽງແຕ່ປະມານຊົ່ວໂມງດຽວ ຂະຫຍາຍສາຂາມາໃສ່ປະເທດລາວ ແລະ ຂ້ອຍຄາດວ່າຈະໃຫ້ອິນເຕີ ບຸນມາໂຄ ຜູ້ທີ່ໄປຄຸກຄີຊ່ວຍເຫຼືອຢູ່ທີ່ຖ້ຳລ່ອງແຈ້ງ ທັງໆທີ່ຕົນເອງບໍ່ເຄີຍເຮັດກູ້ໄພມາກ່ອນ ໄປໂດຍຈິດໂດຍໃຈ ແລ້ວໄປເຂົ້າກັນກັບທີມງານກູ້ໄພ ປານປີກັບຄຸຍ ເຂົ້າອົກເຂົ້າໃຈ ກາຍເປັນກຸ່ມດຽວກັນກັບທີມງານກູ້ໄພໄທເລີຍ. ຫຼັງຈາກນັ້ນກໍມາເປີດ ແລ້ວຂ້ອຍຄິດວ່າອິນເຕີນີ້ຈະເປັນຜູ້ນຳທີມ ແລ້ວກໍອາດຈະມີທີມຕຸນຈາກລ່ອງແຈ້ງສີ່ຫ້າຄົນຫັ້ນມາສົມທົບ ມັນຈະກາຍເປັນທີມກູ້ໄພສາຍທານຢູ່ປະເທດລາວທີ່ສົມບູນແບບທີ່ສຸດ. ຂ້ອຍຍົກມືໃຫ້ເລີຍທ່ານຜູ້ຊົມ. ສຳລັບຄລິບນີ້ຝາກຝັງເອົາໄວ້ສ່ຳນີ້. ພີ່ນ້ອງຊາວໄທ ຊາວລາວ ມາເຫັນຄລິບນີ້ແລ້ວ ກໍໃຫ້ກົດໄລ ກົດແຊ ກົດຕິດຕາມ. ໃຜມີຄຳຕຳໜິຕິຊົມ ຄຳຄິດຄຳເຫັນແນວໃດ ຕໍ່ການຂະຫຍາຍສາຂາມາລາວ ໃຫ້ສົ່ງຄຳຄອມເມັນມາໂອ້ມາລົມແລກປ່ຽນບົດຮຽນນຳກັນໄດ້. ສຳລັບຄລິບນີ້ ສະບາຍດີ.